ເນາະ. ທຸກຄົນຕ້ອງໄດ້ໄປຮອດຈຸດນັ້ນໃຫ້ໄດ້ ແລ້ວກໍພະຍາຍາມຄິດຫາຄຳ Hi, nyob zoo cov phooj ywg, kuv yog Đà Lạt Ly Ly no, lwm yog tus ntxhais sib tw ris daim zauv kaum. Hnub no kuj yog ib hnub uas peb tuaj xyauv nyaj, muaj cov ub liab lawv tuaj qhia peb mus kev thiab muaj cov pas thas tej no lawv los qhia peb, lawv tuaj share ປະສົບການ rau peb tias ua li no li no li no thiaj li yog thiab lawv tuaj qhia peb hais lus, qhia peb zaum tej no kom peb txaj txaj muag thiab tseem ceeb tshaj plaws mas yog hnub no yog ib hnub uas Paj Yeeb Tsha Miss Universe Laos tuaj share ປະສົບການ rau peb thiab tuaj qhia peb mus kev no lawm. Kuv mas zoo siab tshaj plaws li os. Qhov no ces yog ib qho uas kuv mus kev yom, kuv tseem mus kev tsis tau zoo luaj twg na yom. Ces qhov no ces tseem yog kuv mus kev yom. Ces cov ub liab lawv tias kuv tseem tsis tau zoo qhov no qhov no qhov no ces kuv tseem coj mus kho kuv tus kheej. Kuv mas muaj ຄວາມສຸກ heev tshaj plaws uas kuv tau los ua no, ib yam tias nws yog kuv ib txoj kev npau suav thiab. Lam caj uas peb xyaum mus kev tas yom, ces peb kuj los noj su thiab na yom, tias peb tib paub uas sawv ntxov ntxov los thab plhu xwb ces tsis tau noj tshais ces peb tseem los noj su mas tshaib plab tshaj yom. Ntej lawv ua peb tos lawv ua zaub noj no ces yuav muaj nav hoob tej no los hu nkauj rau peb mloog mas tib co txaj txaj hu nkauj nkaus xwb os. Ua tsaug, ua tsaug na. Tab das, qhov no Paj Yeeb Tsha Miss Universe Laos los txog lawm lawm. Tus pom tus neeg kiag mas zoo nkauj lawm lawm, pom daim duab xwb tias twb zoo nkauj lawm tab sis mas pom kiag tus neeg mas haj yam zoo nkauj, nws hais lus mas nws hais lus luag ntxhi thiab nws siab siab mas nws zoo nkauj. Qha nas kuv yog ib tug poj niam los kuv twb ntsia ntsoov nws, kuv twb nyiam nws os lawm, zoo nkauj tiag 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 li os. Hnub vas thib 20 tawm lub 11 hlis ntuj xyoo 2022 no ces nws twb yuav tuaj sib tw tim Amelikas ko yom, ces nej cov nyob sab ntuj tim ub ko los cheer nws thiab na, nws mas zoo nkauj tiag tiag, keej tiag tiag li os. ແລະ ມີຫຍັງເນາະ ຫຼັງຈາກທີ່ພະຍິງຊາໄດ້ເວົ້າໄປແລ້ວ ອະທິບາຍໄປແລ້ວ ຖາມກໍໄດ້ເນາະ. ຄືທຸກຢ່າງ ພະຍິງຊາເພິ່ນເວົ້າເກັ່ງຢູ່ເດ້ ຕອບໄດ້ໝົດທຸກບັນຫາ. ລະດັບໂລກກໍເອົາມາແລ້ວເນາະ ເພາະວ່າສຳພາດລະດັບໂລກກໍເອົາມາແລ້ວເນາະ ສ່ຳຢູ່ໃນນີ້ຖາມມາເລີຍເນາະ ຖາມທຸກຢ່າງ. ສະນັ້ນ ເຊີນພະຍິງຊາຂຶ້ນເທິງເລີຍເນາະ. ກະຊິຢູ່ສູງໜ້ອຍໜຶ່ງ ເພາະວ່າຈະໄດ້ເຫັນທຸກຄົນ. ຖ້າຫາກວ່າເວົ້າໄປຫັ້ນນະ ຖ້າໃຜມີຄຳຖາມກໍສາມາດຖາມໄດ້ເນາະ. ເຊິ່ງໃນມື້ນີ້ຫຼັກໆເລີຍກໍຄືຈະມາແຊໃຫ້ທຸກຄົນວ່າ ທີ່ປ້າເນາະ ເອື້ອຍປ້າກໍເປັນຜູ້ຍິງທຳມະດາຄືກັນກັບພວກຈຸນ້ອງເລີຍ ແຕ່ວ່າທີ່ປ້າມາຮອດປັດຈຸບັນແມ່ນເຮັດແນວໃດ ແລ້ວກະຕົວທີສອງແມ່ນເຮົາຈະຊ້ອມເລື່ອງການຍ່າງເນາະ ຍ່າງແນວໃດໃຫ້ສະຫງ່າ ແລ້ວຫຼັງຈາກນັ້ນເຮົາກໍໄປຊ້ອມເລື່ອງການຕອບຄຳຖາມ ຊິຕອບຄຳຖາມແນວໃດໃຫ້ມົງນະ. ຕົວນີ້ກໍຈະມີເທັກນິກຫຼາຍໆ ຈະແຊໃຫ້ກັບທຸກຄົນເລີຍເນາະ ພະຍາຍາມທີ່ຈະຈັບເນື້ອຫາໃຫ້ໄດ້. ກໍຄືບັດນີ້ເອື້ອຍຈະເວົ້າເຖິງໂຕເອື້ອຍເນາະ ເຊິ່ງເອື້ອຍຊື່ປາຍິງຊາລໍເນາະ ເປັນຄົນຊົນເຜົ່າຄືກັນ ແລ້ວເວທີນີ້ກໍເປັນເວທີທີ່ເອື້ອຍປ້າກໍໄດ້ຜ່ານມາເນາະ ຕອນທີ່ມາປະກວດແມ່ນອາຍຸ 19 ປີເນາະ 19 ປີຕອນມານີ້ 2020 ແລ້ວກ່ອນທີ່ຈະມາປະກວດກໍຮູ້ສຶກວ່າບໍ່ໝັ້ນໃຈ ເພາະວ່າຕົວເອງຫັ້ນນະບໍ່ງາມເນາະ ຄິດຢູ່ວ່າບໍ່ງາມ ເພາະວ່າຄືຄວາມຄິດເນາະ ເວລາທີ່ເຮົາຄິດວ່າເຮົາບໍ່ງາມ ມັນກໍຈະເຮັດໃຫ້ເຮົາບໍ່ງາມໄປເລີຍ ເພາະວ່າຂ້າງໃນມັນຈະບອກເຖິງຕົວຕົນຂອງເຮົາສູ່ພາຍນອກ. ເພາະສະນັ້ນຕອນທີ່ປາງມາເນາະ ກໍຄິດໃນໃຈວ່າ ໂອເຄ ເຖິງວ່າຂ້ອຍຈະບໍ່ງາມ ແຕ່ຂ້ອຍມີສະໝອງເນາະ ຕົວນັ້ນເປັນຕົວທີ່ປາງກ້າທີ່ຈະອອກມາປະກວດນາງງາມ. ເຖິງວ່າຈະບໍ່ງາມ ແຕ່ຂ້ອຍມີຄວາມສາມາດ ຂ້ອຍມີຄວາມຄິດ ຂ້ອຍມີມັນສະໝອງ ຕົວນີ້ກໍເລີຍເຮັດໃຫ້ປາງຫັ້ນນະ ກ້າທີ່ຈະມາ. ແລ້ວຫຼັງຈາກທີ່ມາປຶບ ແລ້ວເຮັດໃຫ້ທັດສະນະຄະຕິໃນການປະກວດນາງງາມຫັ້ນນະ ປ່ຽນໄປ. ເຊິ່ງຄິດເລີຍວ່າ ໂອ້ ການປະກວດນາງງາມບໍ່ແມ່ນວ່າເຮົາຕ້ອງງາມເພີເຟັກ ບໍ່ແມ່ນ, ມັນເວົ້າເຖິງຂ້າງໃນເນາະ, ມັນບໍ່ແມ່ນແຕ່ວ່າພາຍນອກຢ່າງດຽວ, ມັນເວົ້າເຖິງຂ້າງໃນວ່າເຮົາເປັນຄົນທີ່ມີຄວາມຄິດແບບໃດ. ນາງງາມເປັນຄົນທີ່ສາມາດ empower ກໍຄືໃຫ້ແຮງບັນດານໃຈ, ຊຸກຍູ້, ຊ່ວຍເຫຼືອຄົນອື່ນໄດ້. ເຊິ່ງທຸກຄົນເຄີຍມີຄຳຖາມບໍ່ ນ້ອງໆ? ເຄີຍມີຄຳຖາມບໍ່ວ່າເປັນຫຍັງຕ້ອງມີການປະກວດ Miss ແຕ່ລະ Miss? ເຄີຍຖາມບໍ່? ເຄີຍ ເຄີຍຖາມຕົວເອງແມ່ນບໍ່? ເພາະສະນັ້ນເຮົາຕ້ອງຕອບຄຳຖາມຕົວນີ້ໃຫ້ໄດ້. ເຊິ່ງປັດຈຸບັນນີ້ປາກໍໄດ້ຄົ້ນພົບແລ້ວວ່າ ອໍ ການປະກວດນາງງາມຫັ້ນນະ ມັນຈະເປັນກະບອກສຽງໜຶ່ງທີ່ມັນດັງ. ພະລັງເຕັມເດີທ່ານຜູ້ຊົມ. ເຄ ເບີ 3 ຊອບເລີຍ ແຕ່ວ່າເອື້ອຍຈະຍ່າງໃນອັນນະ ແບບທີ່ ອັນທີ່ທຸກຄົນຊ້ອມຫັ້ນແຫຼະ ແລ້ວທຸກຄົນເບິ່ງວິທີການໝູນ ເບິ່ງວິທີການຍິ້ມ ວິທີການຍ່າງຕ່າງໆເນາະ. ໂອເຄ ເປີດເພງໄດ້ເລີຍ. ຫຼັງຈາກປາຍັງຊາແຊປະສົບການວ່າເປັນນ້ອງເຄຍໄປໃຫ້ຫຼຸດຕາເຈ ປາຍັງຊາກຸຫຼອກເຄຍແຕ່ ເປັນຢູ່ຈຸມຸເກນີ້ເນາະ ເກນີ້ເນາະ ເປັນເທສົງເກົ້າເຈ ຂະນ້ອຍເຈ ປາຍັງຊາເຄຍເປັນມຸເກນະຢາ ປາຍັງຊາມາຢູ່ທຸກນະວ່າ ມຸເກຕາສົງເກົ້າຕິເຕຍແລ້ວ ຈະເພິ່ງຢູ່ ເດຍປາຍັງຊາຈະເຈີ ເຈນນະຢາຈະເຈີ ໜຶ່ງຈະເຈີ ໄຊສະເໜ່ມາເນາະ ໂລຂອງມາມາ ສົງເກົ້າໃຫ້ກະກະ ຈີກະມາ ຍຸງເຈມາ ຍຸງສັນເຈຕາລີຕາລີຫົວ. ຍິ້ມແບບໃຫ້ມີຄວາມສຸກ ແບບຍິ້ມແບບ ເຫັນບໍ່ ເຫັນບໍ່ ຈະງາມຂຶ້ນ ນ້ອງຈະງາມຂຶ້ນ ຈະຮູ້ສຶກວ່ານ້ອງໝັ້ນໃຈຂຶ້ນ ຕ້ອງຍິ້ມແບບນ້ອງມີຄວາມສຸກ. ສັງເກດຄຳຖາມຄຳຕອບຂອງນາງງາມແຕ່ລະປີທີ່ຜ່ານມາ ວ່າເຂົາເຈົ້າມີຄຳຖາມແບບໃດ ເຂົາເຈົ້າຕອບແບບໃດ ແລ້ວເຮົາເອົາມາຈົດເນາະ ຈົດແລ້ວກໍຕອບໃນແບບຂອງເຮົາເນາະ ແລ້ວກໍໃຫ້ທຸກຄົນຫັ້ນໝັ່ນຝຶກອ່ານຫຼາຍໆ ການອ່ານຈະເຮັດໃຫ້ເຮົາມີຄຳເວົ້າຫຼາຍຂຶ້ນ ມີໄອເດຍຫຼາຍຂຶ້ນເນາະ ເພາະສະນັ້ນທຸກຄົນຝຶກຕົວນີ້ ກະບໍ່ມີຫຍັງຫຼາຍເລີຍເນາະ ການເປັນນາງງາມ ມັນເວົ້າເຖິງຈິດໃຈ ມັນເວົ້າເຖິງຄວາມພ້ອມ. ຫຼາຍໆຄົນມັກເວົ້າວ່າ ປ້າເປັນຫຍັງປ້າໂຊກດີແທ້ເນາະ ປ້າຂໍຖາມທຸກຄົນວ່າ ຄວາມໂຊກດີມັນເກີດຂຶ້ນຕອນໃດ? ໃຜສາມາດຕອບວ່າຄວາມໂຊກດີເກີດຂຶ້ນຕອນໃດ? ໄດ້ຕຳແໜ່ງແລ້ວ ເຈົ້ານ້ອງໄປໃສກະຢ່າ ໃຫ້ເຈົ້ານ້ອງກັບຄືນມາ ກັບຄືນມາຫາບ່ອນທີ່ກຳເນີດ ຈຸດກຳເນີດ ຈຸດທີ່ເຮົາປ່ຽນ ໃຫ້ເຮົາກັບມາຊ່ວຍເຫຼືອນ້ອງໆຕໍ່ໄປເນາະ. ກະຂອບໃຈຫຼາຍໆ ມີແຕ່ອວຍພອນອວຍໄຊໃຫ້ທຸກຄົນເລີຍ ຈົ່ງປະສົບຜົນສຳເລັດໃນທຸກດ້ານການງານເນາະ ບໍ່ວ່າຈະເປັນການຮຽນ ການເຮັດທຸລະກິດອີ່ຫຍັງກໍຕາມເນາະ ແລ້ວກະຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ມີຄວາມສຸກ ຄວາມສະຫງົບສຸກເນາະ. ຂອບໃຈຫຼາຍໆ. ທ່ານຜູ້ວົງມີຫຍັງເວົ້າບໍ່? ຂໍ້ມູນທີ່ເຮົາຟັງແລ້ວມັນຜ່ານແວບໆ ຖ້າເຮົາຈັບບໍ່ໄດ້ຫັ້ນນະ ເຮົາຈະບໍ່ເຂົ້າໃຈເລີຍ. ແຕ່ຖ້າສົມມຸດເຮົາຈັບແລ້ວເຮົາເອົາໄປຄິດ ເອົາໄປຕຶກຕອງອີກ ແລ້ວພໍເຮົາໄປພົບບັນຫານັ້ນ ເຮົາກໍຈະຮູ້ເລີຍວ່າ ອໍ ແບບນີ້ ລາວເວົ້າແບບນີ້ເນາະ ລາວເວົ້າຕ້ອງກ້າ. ເປັນຫຍັງຄວາມກ້າມັນຈຶ່ງສຳຄັນເນາະ? ທຸກຄົນຕ້ອງໄດ້ໄປຮອດຈຸດນັ້ນໃຫ້ໄດ້ ແລ້ວກໍພະຍາຍາມຄິດຫາຄຳເວົ້າໂຕນັ້ນ ແລ້ວກໍເກັບເອົາໄປພັດທະນາຕົວເອງ. ເຊິ່ງເຮົາທຸກຄົນຫັ້ນນະ ເປັນມະນຸດທີ່ມີພະລັງຫຼາຍ ເຮົາສາມາດເຮັດໄດ້ຫຼາຍຢ່າງທີ່ເຮົາຄິດວ່າເຮົາເຮັດບໍ່ໄດ້ ເຮົາເຮັດໄດ້ເນາະ. ເພາະສະນັ້ນຂໍໃຫ້ທຸກຄົນໂຊກດີເດີ. ເອື້ອຍກໍຈະກັບແລ້ວເນາະ ມື້ໜ້າຈະມາຢ້ຽມຢາມໃໝ່. ໂອເຄເດີ.